ສະບາຍດີ ສະບາຍດີທຸກຄົນເນາະ. ກະມື້ນີ້ກະເປັນໂອກາດດີເນາະທຸກຄົນເນາະ, ຝົນຕົກໝົດມື້ເນາະມື້ນີ້. ມື້ນີ້ກະບໍ່ໄດ້ໄປວຽກເນາະທຸກຄົນເນາະ, ກະມາພັກມາຜ່ອນເນາະ ເພາະວ່າກະບໍ່ມີໂອກາດຊິໄດ້ພັກເນາະ ເຮັດວຽກກະ ເພາະວ່າເດືອນໜຶ່ງມັນກະພັກໄດ້ແຕ່ສອງມື້. ກະມື້ນີ້ກະຫາໂອກາດພັກເນາະ ແລ້ວກະໄດ້ຊັກເຄື່ອງຊັກຂອງເນາະ ກະບໍ່ໄດ້ໄປວຽກເນາະ. ກະວຽກຫຼັກໆແມ່ນເຮັດ ເປັນຊ່າງຕິດຕັ້ງດອກໄຟ ແລ້ວກະເປັນພະນັກງານຂາຍດອກໄຟເນາະທຸກຄົນເນາະ. ກະຊ່ວງນີ້ກະຂ້ອນຂ້າງທີ່ຈະອືດແດ່ເນາະ ໃນການຫາເງິນຫາຄຳ, ເງິນເດືອນກະໜ້ອຍເນາະ, ອີກຢ່າງກະຄ່າໃຊ້ຈ່າຍມັນກະຫຼາຍເນາະ ຊ່ວງນີ້ເນາະ. ຄ່າຫ້ອງເນາະ ກະເດືອນນີ້ກະ 800,000 ແລ້ວເນາະ, ຈາກ 700,000 ກະເລີ່ມຂຶ້ນເປັນ 800,000 ແລ້ວ, ລວມຄ່ານ້ຳຄ່າໄຟກະປະມານລ້ານປາຍເນາະ, ຄັນບວກຄ່າກິນຄ່າຢູ່ກະເກືອບ 2 ລ້ານພຸ້ນແຫຼະເນາະ. ແຕ່ເງິນເດືອນກະ 3-4 ລ້ານ 5 ລ້ານຈັ່ງຊີ້ ກະບໍ່ຄຸ້ມກິນຖ້າຢູ່ຜູ້ດຽວເນາະ. ຖ້າອາໄສຢູ່ໄດ້ ຢູ່ຫຼາຍຄົນ ຢູ່ສອງຄົນກະພໍໄດ້ເກັບຢູ່ເນາະ. ກະມື້ນີ້ກະເນາະ ກະບໍ່ມີວຽກອີ່ຫຍັງເນາະ, ກະມາອັດຄລິບຫຼິ້ນໆເນາະທຸກຄົນເນາະ, ມາລົມມາເວົ້າມາວ່ານຳກັນເນາະ, ພໍໄດ້ເຂົ້າມາທັກທາຍສະບາຍດີກັນເດີເນາະ, ຄອມເມັນກັນແດ່ເນາະ, ກົດໄລກົດແຊ ແລະ ກົດຕິດຕາມກັນແດ່ເນາະ. ອັນນີ້ກະຢູ່ກົກ ໂຮມກົກໄມ້ເນາະ, ຢູ່ຫ້ອງແຖວຄືເກົ່າເນາະ, ຢູ່ບ້ານໜອງນຽງເນາະ, ຢູ່ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ. ກະປີນີ້ກະຊິບໍ່ໄດ້ກັບບ້ານເນາະ, ກະເບິ່ງປີໜ້າ ປີໃໝ່ປີໜ້າເນາະທຸກຄົນເນາະ. ນີ້ກະອາກາດເຢັນດີເນາະ, ກະຫຼາຍຄົນເນາະ, ກະບາງຄົນກະກົ້ມໆເງີຍໆເນາະ, ລ້າງໂຊຟາໜ້າໂຊເດັ່ນ. ຊ່ວງນີ້ກະບາງເຂດບາງບ່ອນກະເຂົ້າໄຮ່ຕາກ້າກະເລີ່ມດຳແລ້ວເນາະ, ບາງເຂດບາງບ່ອນເນາະ. ບາງເຂດກະຝົນບໍ່ຕົກ ບາງເຂດກະຝົນຕົກໜັກ ບາງເຂດກະນ້ຳຖ້ວມຈັ່ງຊີ້ເນາະ. ບໍ່ຮູ້ວ່າຕ່າງຖິ່ນຕ່າງແດນ ຫຼື ຕ່າງແຂວງຕ່າງປະເທດເນາະ, ກະບໍ່ຮູ້ວ່າຝົນຕົກຫຼືບໍ່ເນາະ. ເປັນຈັ່ງໃດເນາະ ທາງຝັ່ງໄທເນາະ, ຝົນຕົກຢູ່ບໍ່ມື້ຄືນນີ້? ມື້ຄືນນີ້ຢູ່ທາງຝັ່ງລາວກະຕົກໝົດມື້ເນາະ ມື້ຄືນເນາະ, ກະບາງບ່ອນກະຖ້ວມຄືກັນເນາະທຸກຄົນເນາະ. ກະບາງມື້ຝົນກະຕົກ ບາງມື້ຝົນກະບໍ່ຕົກເນາະ, ຄືວ່າແຫຼະ ເຖິງລະດູການມັນກະຕົກເບິດເນາະ. ຄັບ ຊິມາເວົ້າເລື່ອງອັນລະດູເຂົ້າ. ຊ່ວງນີ້ປະເທດລາວເຮົາກະເນາະ ຄ່ອນຂ້າງທີ່ຈະອືດເນາະ ເລື່ອງ ເອີ້ນວ່າຄ່າຄອງຊີບເນາະ, ເງິນກະເຟີ້ເນາະ, ສິນຄ້າກະໂຄດແພງລະຊ່ວງນີ້ເນາະ. ບໍ່ຮູ້ວ່າປະເທດລາວເຮົາຊິຢູ່ລອດໄດ້ຈັ່ງໃດເນາະ. ໄປຕະຫຼາດກະເງິນເດືອນ 4-5 ແສນ ກະບໍ່ເຫັນຫຍັງເນາະ, ຊື້ໄປກະເບິດເນາະ ບໍ່ເຖິງມື້ເນາະ. ເງິນເດືອນກະໜ້ອຍ ກະມັນບໍ່ພໍກຸ້ມກິນທຸກຄົນເນາະ. ແທ້ຈິງແລ້ວກະເຄີຍມີວາງແຜນ ເຄີຍຄິດເນາະ ຢາກໄປເຮັດວຽກຕ່າງປະເທດຈັ່ງຊີ້ເນາະ, ແຕ່ກະມັນກະຍາກເນາະ, ມັນຫຼາຍຂັ້ນຕອນໃນການໄປ, ບໍ່ຈັກເຮັດພາສະປອດເນາະ. ຄັນໄປເກົາຫຼີມັນກະຕ້ອງໄດ້ເສັງກ່ອນ ຮຽນພາສາເນາະ, ມັນກະຄ່ອນຂ້າງທີ່ຈະເສຍເວລາ. ຄັນໄປໄທຕ້ອງເຮັດພາສະປອດກ່ອນ, ມັນກະ ໄທມັນກະ ມັນມີຂໍ້ດີແລ້ວກະມີຂໍ້ເສຍເນາະ. ແມ່ນຢູ່ເງິນເດືອນສູງເນາະຢູ່ໄທ, ແຕ່ວ່າການເຮັດວຽກເນາະ ມັນກະຄ່ອນຂ້າງທີ່ຈະໜັກກວ່າຢູ່ລາວ. ຢູ່ລາວມັນເງິນເດືອນຕ່ຳ ແຕ່ວ່າເຮັດວຽກກະບໍ່ຄ່ອຍໜັກປານໃດເນາະ, ກະມື້ໜຶ່ງກະ 8 ຊົ່ວໂມງເນາະ, ບໍ່ຄືຢູ່ໄທເນາະ ກະໜັກອີ່ຫຼີເນາະ ຍອມຮັບ. ຖາມເຂົາເຈົ້າຫຼາຍໆຄົນທີ່ເຮັດວຽກຢູ່ໄທເນາະ ກະເຂົາເຈົ້າກະເຮັດ ຄືເຮັດວຽກ ມັນມີວຽກສອງກະຈັ່ງຊີ້. ຖ້າວ່າເປັນຮ້ານອາຫານກະເຮັດຕອນແລງກະປະມານ 8-9 ໂມງເນາະ, ກະ ເລີກກໍ 11 12 ໂມງ ບາງມື້ກໍ 3 ໂມງ ແບບນີ້ເລີກເນາະທຸກຄົນເນາະ. ອັນນີ້ກໍສຳລັບຂ້ອຍເອງກໍຮັບບໍ່ໄດ້ເນາະ ເພາະວ່າກະຂ້ອຍເອງກໍເປັນຄົນທີ່ຮັກສຸຂະພາບເນາະ ກໍເຮັດວຽກແບບນີ້ຄ່ອນຂ້າງທີ່ຈະບໍ່ໄດ້ເນາະ. ກໍເຄີຍຄິດຢາກໄປເຮັດວຽກຢູ່ໄທຢູ່ເນາະ. ໂອເຄເນາະທຸກຄົນເນາະ ກະບໍ່ມີອີ່ຫຍັງເນາະ ກະຜູ້ໃດຢາກຮູ້ອີ່ຫຍັງກະສາມາດຄອມເມັນໃຕ້ຄອມເມັນໄດ້ເນາະ. ກະມື້ນີ້ກະບໍ່ມີວຽກອີ່ຫຍັງດອກທຸກຄົນເນາະ ກະມາລົມເລື່ອງມາລຳມາລອຍເນາະ ເລື່ອງປະເທດລາວເຮົານີ້ແຫຼະ ຊ່ວງນີ້ເນາະ ຄືເລື່ອງເງິນນີ້ ເລື່ອງເງິນເຟີ້ນີ້ແຫຼະເນາະ. 1,000 ບາດກໍປະມານຊິເຂົ້າ 700,000 ແລ້ວເນາະ 1,000 ບາດກໍເຂົ້າ 700,000 ແລ້ວເນາະ. ກໍຊື້ສິນຄ້າເຄື່ອງຕ່າງໆ ເຂົາອາໄລແຕ່ເງິນບາດແລ້ວປັດຈຸບັນເນາະ ບໍ່ໄຫວເນາະ. ແຕ່ກີ້ເນາະ ເງິນເດືອນ 2-3 ລ້ານນີ້ກໍຖືວ່າຄຸ້ມເດ້ເນາະ ກໍສ່ຳກັບວ່າເງິນເດືອນ 4-5 ລ້ານເນາະ. ດຽວນີ້ເງິນເດືອນ 10 ລ້ານນີ້ ກະປະມານເງິນເດືອນ 5 ລ້ານແຕ່ກີ້ເນາະ ເງິນເດືອນ 5 ລ້ານ ດຽວນີ້ກະສ່ຳເງິນເດືອນ 2-3 ລ້ານແຕ່ກີ້ເນາະ ບໍ່ໄຫວເນາະ. ສະນັ້ນເນາະ ກະຝາກເຖິງຜູ້ໃດທີ່ວ່າ ທີ່ຈົບຮຽນໃໝ່ໆນະ ໃນຊ່ວງນີ້ກະ ຖ້າຜູ້ໃດຄິດວ່າຕົວເອງຢາກມີຊ່ອງທາງເລືອກຫຼາຍ ກໍຕ້ອງໄດ້ຕັ້ງໃຈສຶກສາຮ່ຳຮຽນເນາະ ເພາະວ່າການສຶກສາມັນກະສຳຄັນຄືກັນພີ່ນ້ອງເນາະ. ຄືມີນ້ອງຄົນໜຶ່ງເນາະ ລາວເຮັດວຽກນຳບ່ອນເຮົາເຮັດວຽກນີ້ແຫຼະ ລາວເປັນພາສາຈີນ ລາວເປັນແປພາສາເນາະ ແຕ່ວ່າພາສານີ້ລາວກະເປັນແຕ່ເວົ້າເນາະ ແຕ່ວ່າເລື່ອງຂຽນລະບໍ່ໄດ້ເນາະ. ແຕ່ວ່າສະນັ້ນລາວກະຖືກ